6 ປີມານັ້ນ ຂ້ອຍເຫັນພວກຮຽນມາຈາກຣັດເຊຍນີ້ນະ ມາຢູ່ຕ່າງປະເທດນຳຂ້ອຍນີ້ຫຼວງຫຼາຍໃຜມາ. ມີລຸ້ນນ້ອຍໄປຮຽນເຢຍລະມັນຕາເວັນອອກມາ 8 ປີ ໄປຮຽນຢູ່ຕາເວັນອອກ ໂຕນໜີຈາກຕາເວັນອອກມາຢູ່ອາເມລິກາ ມາຮຽນຈົບດັອກເຕີຢູ່ອາເມລິກາ ດຽວນີ້ເປັນດັອກເຕີໃຫຍ່ຢູ່ອາເມລິກາ. ເຈົ້າເປັນຫຍັງວົງສະຫວັນ ເຈົ້າໄດ້ອີ່ສັງໄປຮຽນ 6 ປີມານັ້ນ? ຮຽນຣັດເຊຍມາ 6 ປີໄດ້ຫຍັງ? ຖາມແດ່. ຄວາມຮູ້ຂອງເຈົ້ານັ້ນ ສ່ຳບໍ່ຂີ້ເລັບຂອງລູກຂ້ອຍຢູ່ຕ່າງປະເທດນີ້ນະ? ຄືຊິໄກກັນປານຟ້າກັບດິນ ແຕ່ໄປຮຽນຣັດເຊຍມາ. ນ້ອງຊາຍຜູ້ໜຶ່ງທີ່ມັນໄປຮຽນຣັດເຊຍມາຄືກັນ ໄປຢູ່ໃສ? ໄປຢູ່ຊິເບເຣຍ ມາແຕ່ກຸງຄຽບ ບາງເທື່ອກໍໄປຢູ່ຊິເບເຣຍ ແຕ່ກີ້ໄປຢູ່ຄຽບ ໄປຮຽນ 4 ປີ 5 ປີ ຮຽນເລື່ອງຕົວບິນນີ້ແຫຼະ. ໂຕນໜີມາ ມາເມືອງໄທ ຂ້າພະເຈົ້າປະກັນມາ. ມັນມາຮອດເມືອງນອກນີ້ ມັນກໍເວົ້າວ່າຣັດເຊຍດີເດ້ ທຳອິດເດ້ ມັນກໍບໍ່ຢາກເຊື່ອປານໃດເດ້ ເພາະມັນບໍ່ໄດ້ໄປອາເມລິກາ ມັນບໍ່ໄດ້ໄປເຫັນ. ບາດມັນໄປຢູ່ອາເມລິກາແລ້ວ ດຽວນີ້ນະ ໂອ້ຍ ມັນຄົນລະເລື່ອງລະອ້າຍເອີຍ ວ່າຊັ້ນ. ແຕ່ກີ້ຂ້ອຍກໍເຊື່ອຄືຄວາມເວົ້າໂຄສະນາຂອງເຂົາ, ແຕ່ດຽວນີ້ຂ້ອຍມາຢູ່ໃນເມືອງອາເມລິການີ້ນະ ຂ້ອຍເຫັນເບິດທຸກແນວລະອ້າຍເອີຍ ວ່າຊັ້ນ. ເຈົ້າເວົ້າຖືກແຫຼະ. ແຕ່ກີ້ຂ້ອຍກໍຍັງວ່າເຈົ້າເວົ້າບໍ່ຖືກໃດ໋ ຂະໜາດວ່າມາຮອດເມືອງນອກໄດ້ນີ້ນະ. ແມ່ນຂ້າພະເຈົ້ານີ້ແຫຼະສະປອນເຊີເອົານະ. ຄົນເຂົາມີຄວາມຮູ້ຄວາມສາມາດ ເຂົາບໍ່ມານັ່ງເວົ້າແບບໄຮ້ສາລະແບບນີ້ດອກ. ໂທ້ໆ ຂ້ອຍອາຍຸ 70 ປີແລ້ວ, ແຕ່ກ່ອນຂ້ອຍກໍມີການມີງານ. ລະດັບຂ້ອຍບໍ່ໄດ້ແມ່ນຊິມາຂາຍຖ່ານຄືເຈົ້າຄິດເດີ. ການນັ່ງເວົ້າຂ້ອຍກໍໄດ້ເງິນເດີ ຊິບອກເຈົ້າ, ແລ້ວກໍໄດ້ຄວາມຮູ້ ແລ້ວກໍໄດ້ຊ່ວຍຊາດບ້ານເມືອງ, ໄດ້ຄົນຕາບອດຫູໜວກຄືເຈົ້າໄດ້ມາຟັງເດີ. ຊິໄຮ້ສາລະບໍ່ລະ? ເວົ້າຕົງກັນຂ້າມ, ເວົ້າເປີດເຜີຍຄວາມເນົ່າຄວາມເໝັນຂອງລະບອບເຈົ້ານີ້ ເຈົ້າວ່າໄຮ້ສາລະ ເຈົ້າວ່າ. ຂ້ອຍວ່າເຈົ້າໂງ່ກວ່າ. ສະບາຍດີວີລະຊົນ. ບໍ່ມີຫຍັງດອກ, ຮຽນຈາກຣັດເຊຍມາ ໝູ່ຂ້າພະເຈົ້າກໍເຕັມ. ມາຢູ່ນຳຂ້າພະເຈົ້ານີ້ກໍມີຕັ້ງຫຼາຍຄົນ ໝູ່ຮຽນຈົບຈາກຣັດເຊຍມານະ. ບໍ່ມີຫຍັງພີ່ນ້ອງ, ຖ້າບໍ່ເລຍດາກເຂົານະ ບໍ່ໄດ້ເປັນດອກນາຍຫັ້ນນະ, ໄດ້ເປັນກໍເປັນຊົ່ວຄາວ ເຊື່ອນີ້. ບັກລູກຫຼານອີຕາຄຳໄຕ, ບັກລູກຫຼານອີຕາຈຸມມາລີ, ໄປບໍ່ໄດ້ຮຽນຫຍັງກະຢ່າ, ໄປພໍແຕ່ວ່າພາສາອັງກິດກໍບໍ່ໄດ້ເປັນ, ຈ້າງເຂົາຂຽນໃຫ້ງົບປະມານກໍໄດ້, ຈ້າງເຂົາແຕ້ມໃຫ້, ໄດ້ເປັນຫົວໜ້າ, ໄດ້ເປັນກະຊວງ, ໄດ້ເປັນຫົວໜ້າກົມ. ພວກນີ້ນະ ໄດ້ແຕ່ຂີ້ຕົວະນັ້ນແຫຼະ, ຂີ້ຕົວະໄປເປັນວັນໆນັ້ນແຫຼະ. ສ່ວນຫຼາຍແມ່ນການກໍ່ສ້າງ, ຂັບເຄນ, ແປງລົດໄຖ, ຄົນສະຫຼາດ, ຈົບເອເລັກໂທຣນິກຈາກຢູເຄຣນ, ເປີດຮ້ານເອງສະບາຍ, ພວກຄິດໄດ້, ພວກຈະໄປເປັນຍາມລ້າງຂີ້ໝາ. ແມ່ນແລ້ວ ກໍເປັນແບບນັ້ນແຫຼະ. ເປີດເຜີຍກໍໄດ້, ແຕ່ວ່າເປີດເຜີຍທຸກມື້ນີ້ ພັກພວກກູເປັນໃຫຍ່, ຊະນະທຸກຢ່າງຢູ່ໃນລາວ. ໂອ້ຍ ຄືເຊີນເຈົ້າຊະນະເດີ, ຢ່າກິນແໜງທີຫຼັງເດີ. ຊະນະແລ້ວ, ຊະນະແລະຄົນລາວຊັງກັນ, ແຕກກັນ, ຂ້າກັນ, ແລະກະສົມບັດເຂົາປຸ້ນເອົາໄປນີ້ ເຈົ້າຊະນະບ່ອນໃດຫວາ? ບັກຫຼ້າ ມຶງຊະນະບ່ອນໃດຫວາ? ກູຊິບອກຕົງໆເລີຍ, ປະຕື ເພິ່ນເປັນຄົນດີເດີ. ບັກແສງຄຳຢອງ, ກູໄປເບິ່ງແລ້ວ ນາມສະກຸນແສງຄຳຢອງນະ ກູເຫັນເບິດ, ຂາຍຖ່ານ. ເມຍມຶງ ນ້ອງມຶງຂາຍຖ່ານ ກູເຫັນແລ້ວ. ມີລົດກະບະຄັນໜຶ່ງກໍວ່າໄດ້ລ່ຳລວຍແລ້ວ ມຶງຫັ້ນນະ, ຢ່າຂີ້ໂມ້. ເບິດວຽງຈັນ ຜູ້ໃດນາມສະກຸນແສງຄຳຢອງ, ບັກວົງສະຫວັນ ແສງຄຳຢອງ, ກູໂທໄປຖາມຮູ້ໂລດ. ມຶງບໍ່ຕ້ອງໂມ້ດອກ. ຢູ່ໃນກະຊວງທະບວງກົມ ກູຮູ້ຈັກເບິດ, ໃນທະຫານກູກໍຮູ້ຈັກ, ມຶງບໍ່ຕ້ອງຕົວະ. ວົງສະຫວັນ ມຶງຊິໄປລີ້ຢູ່ແຈໃດ ກູກໍຮູ້ວ່າມຶງເປັນໃຜຢູ່ໃສນະ. ບອກຄົນລາວວ່າ ວົງສະຫວັນ ແສງຄຳຢອງ, ຄົນຊຳເໜືອຊຽງຂວາງນີ້ແຫຼະ ຄັນນາມສະກຸນແບບນີ້ນະ. ໄປຊອກ ຊອກມາໃຫ້ແດ່ ຮູບແບບໃດ ບ້ານແບບໃດ ເຮືອນແບບໃດເດີ. ຜູ້ໃດເກັ່ງຄົນລາວຊອກມາໃຫ້ແດ່ເດີ. ສົ່ງເອົາມາໃຫ້ທາງລັບເດີ ທາງຫຼັງບ້ານເດີ. ເພິ່ນຄືມາຂີ້ໂມ້ແທ້ ກູຊິບອກຕົງໆ ເພິ່ນວ່າ. ເພິ່ນອາຍຸເທົ່າໃດ ຊິມາຖຽງກັບຂ້າພະເຈົ້ານະ? ບັກວົງສະຫວັນ ແສງຄຳຢອງ ມຶງອາຍຸເທົ່າໃດ ບັກຜີປອບ? ມຶງບໍ່ຕ້ອງຂີ້ໂມ້ດອກ. ເພິ່ນວ່າຂ້າພະເຈົ້າໄຮ້ສາລະ ພີ່ນ້ອງ ຟັງເອົາດູ ຄົນວ່າໄຮ້ສາລະ. ຂ້າພະເຈົ້າຢູ່ໃນນີ້ນະ ເຂົາຊິຈ້າງໄປເຮັດວຽກ ແມ້ແຕ່ຊົ່ວໂມງລະ 20 ດອນ ຊົ່ວໂມງລະ 30 ດອນ ຂ້າພະເຈົ້າກໍບໍ່ເຮັດ. ຊິໄປຖ້າໃຜ? ມຶງກໍເອົາໃຫ້ຕິ ຄຳວ່າມຶງເກັ່ງ ສົ່ງມານີ້ ສົ່ງມາໃຫ້ໂລດ. ຄົນເກັ່ງນະ ເຂົາໂຊໂລດນະ ໂຊໜ້າຄືລຸງນີ້ນະ. ເດັກມື້ວານມື້ຊືນນີ້ແມ່ນບໍ່ລະ? ບໍ່ມີຫຍັງດອກ ມາຂີ້ໂມ້ ໄປຕາຍ. ໂອ້ຍ ລົດຄືບໍ່ຢຽບຕາຍ ຄືບັກທະຫານນັ້ນນະຕາຍ. ບັກທະຫານຕາຍ ເບິ່ງດູ ມັນຮູບໜ້າຕາມັນເປັນແນວໃດ? ໜ້າຕາບັກທະຫານຕາຍນະ ດຽວຊິເອົາໃຫ້ເບິ່ງ. ຕາຍມັບ ລົດຢຽບຕາຍ. ຢືນອ້າງລົດຖັງແຈ່ງແງ່ງຢູ່ ຕາຍມັບແຈ່ງແງ່ງ ພີ່ນ້ອງ. ສະຫຼອງວັນທີ 2 ທັນວາ ເປັນວັນຫາຍະນະ ເປັນວັນດັບສູນ ເປັນວັນດັບສູນ. ເວົ້າອອກມາໂລດ ເປີດໜ້າອອກມາໂລດ ວົງສະຫວັນ ແສງຄຳຢອງ. ສູ້ກັນທາງນີ້ນະ ທາງສະຕິປັນຍານີ້ນະ ໃຜຊິເກັ່ງກວ່າກັນ? ສະແດງອອກມາໂລດ. ແກວຢູ່ລາວແມ່ນບໍ່? ຫຍັງມັນກໍຊິຮູ້ດອກ. ວົງສະຫວັນ ແສງຄຳຢອງ ນາມສະກຸນແສງຄຳຢອງນີ້ໄປຫາໂລດ ຕ້ອງຮູ້ຈັກ. ເບິດຄົນລາວຢູ່ວຽງຈັນຊ່ອຍໃຫ້ລຸງຮູ້ວ່າ ວົງສະຫວັນທີ່ຂີ້ໂມ້ ແສງຄຳຢອງນີ້ນະ ມັນເຮັດອີ່ສັງ? ມັນລ່ຳລວຍມາແຕ່ໃສ? ການງານມັນແມ່ນຫຍັງ? ຄືລຸງນີ້ນະ ອອກບຳນານແຕ່ອາຍຸ 55 ເຮັດການຢູ່ໂຮງໝໍເຈເນຣານເດີ ພີ່ນ້ອງ. ເຮັດການເດີ ຢູ່ດີເດີ ພີ່ນ້ອງ. ກິນເງິນບຳນານແຕ່ອາຍຸ 55 ເດີ. ເຈົ້າມີຄວາມສຸກສ່ຳຂ້ອຍບໍ່ລະ? ຂ້ອຍມາຕັ້ງຖານະໃນຕ່າງປະເທດນີ້ກໍບໍ່ໄດ້ຕ້ອຍຕ່ຳເຈົ້າເດີ. ການສຶກສາລູກຂອງຂ້ອຍເວົ້າພາສາຝຣັ່ງເສດອັງກິດເປັນເບິດ. ເຈົ້າເປັນບໍ່ເຈົ້າ? ເຈົ້າເປັນບໍ່? ພໍ່ນີ້ກໍເປັນ ລູກກໍເປັນເບິດທຸກຄົນ. ສາມຄົນຂ້າພະເຈົ້າໄດ້ເບິດ ຝຣັ່ງເສດອັງກິດ ໄຫຼປານນ້ຳນະ. ພາສາລາວກໍໄດ້ອີກ. ໃຫ້ຄິດເອົາພີ່ນ້ອງ. ເອົາມາໂຊໂລດ ບັກວົງສະຫວັນ ແສງຄຳຢອງ. ໄປສືບເບິ່ງເດີ ຢູ່ກະຊວງ ຢູ່ທະຫານບໍ? ເອີຍ ສະອອນເດ ສະອອນເດ ຂາຍຊາດຂາຍແຜ່ນດິນນີ້ ຄົນເປັນຕາສະອອນນຳເຈົ້າຢູ່ໃດ. ວົງສະຫວັນ ຂ້ອຍສະອອນນຳເຈົ້າຢູ່ໃດ ເຈົ້າຂາຍຊາດຂາຍແຜ່ນດິນ. ຄົນລາວນັ້ນນະ ເຂົາສະເອືອນແລ້ວ ເຂົາເໝັນເນົ່າ ມັນເໝັນຟຸ້ງທົ່ວປະເທດແລ້ວ ລະບອບຂອງເຈົ້າຫັ້ນນະ. ມັນເໝັນຟຸ້ງທົ່ວແຜ່ນດິນ. ເຈົ້າຕາບອດຫູໜວກ ເຈົ້າບ້າອຳນາດ. ຄັນເຈົ້າເກັ່ງ ເຈົ້າມາສະແດງໂຊຢູ່ໃນຕ່າງປະເທດພີ້ນະ. ຂຶ້ນປາໄສ ຂຶ້ນປາຖະກະຖາໃສ່ກັນໂລດ. ຄວາມຈິງມຶງເອົາມາໂລດ. ຂ້າພະເຈົ້າບໍ່ຈຳເປັນເບິ່ງຫຍັງດອກ ຂ້າພະເຈົ້າຮູ້ຈັກເບິດ ຂ້າພະເຈົ້າເຫັນກັບຕາແລ້ວ. ເອົາເດີ ທີໆເດີ ກວດໃຫ້ແດ່. ບໍ່ທັນໃຫ້ເຮັດຫຍັງເດີ ໃຫ້ເອົາແບບນີ້ກ່ອນ. ລຸ້ນໃດບໍ່ໄດ້ຂາຍ? ໃຜຂາຍຊາດຂາຍແຜ່ນດິນ? ແຕ່ພໍ່ລຸງມາຮອດ ຊັບເພິ່ນບໍ່ໄດ້ຂາຍວ່າຊັ້ນ. ໂທ້ ຕາມຶງບອດ ຕາມຶງແຕກແລ້ວວ່າ ປ່າໄມ້ຈົນບໍ່ເຫຼືອ ບໍ່ແຮ່ຈົນບໍ່ເຫຼືອ. ເຂົາຂົນແຮ່ຂ້າມໄປນະ ຂ້າມມຸກດາຫານ ຂ້າມບ່ອນນັ້ນ ປາກຊັນຫັ້ນນະ ທັງເວັນທັງຄືນ ເຂົາແຄ່ຂາຍອັນ ເຂົາເອົາແຮ່ເອີດນີ້ໄປນະ ຣາເອີດນີ້ໄປນະ. ຄຳເຂົາກໍຂຸດໄປ ເພັດເຂົາກໍຂຸດໄປ ຈົນບໍ່ເຫຼືອຫຍັງແລ້ວ ຈົນແຜ່ນດິນຍຸບແລ້ວ. ຕາແຕກ ມຶງໄປໃສ ວົງສະຫວັນ? ມຶງມີຕາຢູ່ບໍ່? ສາທຸ ຄັນຕາບໍ່ເຫັນກໍໃຫ້ຕາບອດ ຄັນບໍ່ໄດ້ຍິນກໍໃຫ້ຫູໜວກ ໃຫ້ເທວະດາລົງໂທດ. ສິ່ງສັກສິດຈົ່ງເປັນພະຍານ. ເໝືອນດັ່ງອັນນັ້ນແຫຼະພີ່ນ້ອງ ເໝືອນດັ່ງຄ້າຍວ່າ ອີຫຍັງ ວັນທີ 2 ທັນວາ ມັນສະເຫຼີມສະຫຼອງຫັ້ນນະ ແລ້ວມັນຢຽບກັນຕາຍ. ຄວາມໂງ່ຂອງມັນນະ ລົດນະຈະໄປຢຽບທະຫານຕາຍນະ. ອັນນີ້ຄືລາງຮ້າຍ ເຫດຮ້າຍບົ່ງບອກວ່າ ມຶງຈະເອົາໄປໂຊວຽດຣັດເຊຍນັ້ນ ມັນເສຍແລ້ວ. ບັກປູຕິນ ມຶງເສຍແລ້ວ ເສຍທາງການເມືອງຂອງໂລກແລ້ວ ເສຍແລ້ວບັກປູຕິນນັ້ນ. ຄັນບໍ່ແມ່ນພໍ່ຕູ້ທຳເຊບໄວ້ນີ້ ມັນຕາຍກວ່ານີ້ອີກ. ອັນນີ້ພໍ່ຕູ້ທຳໃຈອ່ອນຕອນນີ້ ລາວບໍ່ຮູ້ວ່າພໍ່ຕູ້ທຳຊິໃຈອ່ອນໄປຮອດມື້ໃດ ເພາະລູກເຂີຍເປົ່າຫູ ບັກວິດກອບເປົ່າຫູຢູ່ ບັກກິວຣິວເປົ່າຫູຢູ່ ນະ. ແຕ່ໃດໆກໍຕາມ ຄວາມຈິງຄືຄວາມຈິງ ສັກວັນໜຶ່ງຕາຈະສະຫວ່າງ. ມັນບໍ່ເຫັນວ່າຂາຍຊາດບ່ອນໃດ ມັນວ່າມັນບໍ່ໄດ້ເຫັນ. ພໍ່ລຸງມາຮອດລຸ້ນພໍ່ແລ້ວ ບໍ່ໄດ້ຂາຍໃດ ເພິ່ນວ່າ. ໂທ້ ບໍ່ໄດ້ຂາຍ ເພິ່ນວ່າບໍ່ໄດ້ຂາຍຊາດໃດ. ໄປເບິ່ງເດີ ບໍ່ໄດ້ຂາຍນະ. ຄົນລາວໄປເປັນແຮງງານໃນໄທເປັນລ້ານ ເພັດພອຍ ສະແກມເມີເຂົາມາຕັ້ງຢູ່ໃນລາວ ເບິດໂລກເຂົາກໍເຫັນຄວາມຊົ່ວຂອງລາວເບິດແລ້ວ. ເອົາສະຫຼອງວັນທີ 2 ທັນວາຍິ່ງໃຫຍ່ ເພື່ອກົບເກື່ອນວັນສະແກມເມີເຂົ້າມາຕັ້ງໃນລາວ. ຄອບຄົວຄຳໄຕ ຄອບຄົວສອນໄຊ ຄອບຄົວທອງລຸນ ກ່ຽວພັນກັບສະແກມເມີໂດຍຕົງ. ສູ້ໄປບໍ່ລອດດອກ. ສາທຸ ຂໍໃຫ້ເວນກຳຕາມສະໜອງພວກນີ້ໄວໆເດີ. ຂໍໃຫ້ສິ່ງສັກສິດໃນສາກົນນະໂລກນີ້ຊ່ອຍຂ້າພະເຈົ້າແດ່. ຂ້າພະເຈົ້າຢາກເຫັນກ່ອນຕາຍ ພີ່ນ້ອງເອີຍ. ຄົນລາວຫັ້ນຕື່ນຊະເດີ. ຢ່າສູ່ດຶກ ຢ່າສູ່ຮຶກ ຢ່າສູ່ປຶກ ຢ່າສູ່ໜາຫຼາຍເດີລາວເດີ. ລາວນອກກໍຕາມ ລາວໃນກໍຢ່າ. ຜູ້ໃດເຮັດບໍ່ດີ ສັດຈັງເວອະມະຕະວາຈາ ຄົນຜູ້ມີສິນຈະຢູ່ລອດ, ຄົນຜູ້ຂີ້ໂຫດສາມານຈະວອດວາຍ ພີ່ນ້ອງ. ດັ່ງນັ້ນ ຂໍພີ່ນ້ອງຄົນລາວຄົນໄທເຮົາຈົ່ງມີສິນນະຄັບ. ເຮົາມີເປັນຊາວພຸດ ສາສະໜາພຸດ ສິນທຳປະຈຳໃຈ ຄວາມເມດຕາປານີກະລຸນາຂອງພວກເຮົາມີມາກມາຍ ສ້າງຄຸນງາມຄວາມດີມາມາກມາຍ. ສະບາຍດີຫຼານທອບແທນ. ອີກບໍ່ນານດອກ ອີຕາທຳ ລາວຍັງສັບສົນຢູ່ກັບເວເນຊູເອລາ ລາວຍັງຂັດຢູ່ກັບຢູເຄຣນ ກໍລາວຊິຢາກຢຸດ ເພາະເຮົາກໍເຂົ້າໃຈຢູ່ວ່າທຳບໍ່ຢາກເຮັດສົງຄາມນິວເຄລຍ ແຕ່ວ່າຈະປ່ອຍຢູໂຣບຍອງຄືກັນ. ອັນນີ້ເປັນເກມເດີ ເປັນໝາກດ້າມ. ແຕ່ອີຕາທຳນີ້ຖອຍໜ້ອຍໜຶ່ງ ເພື່ອຢູໂຣບຮັບຜິດຊອບໂຕເອງ. ລຸງເຂົ້າໃຈ ເພາະຕາທຳຕ້ອງກວາດຫຼັງບ້ານ. ເຂົາຮ້ອງວ່າ ທຳ President Kim Trump clear the backyard ພີ່ນ້ອງ. Ils vont nettoyer leur arrière-cour ພີ່ນ້ອງ. ເຂົາຈະຈັດການກັບເວເນຊູເອລານັ້ນ ປ່າໄມ້ສັກຢູ່ສະຫວັນນະເຂດເບິດ ແມ່ນບໍ່ລະ? ວຽງໄຊ ເບິດ. ສະໄໝພວກຂ້າພະເຈົ້າເປັນນັກຮຽນ ເປັນເດັກນ້ອຍ ກະເສດສະຫວັນນະເຂດ ປູກໄມ້ສັກຕັ້ງແຕ່ບ້ານນາເຕີຍ ບ້ານໝໍເມືອງ ຕັ້ງແຕ່ຫຼັກ 7 ປູກຕັ້ງແຕ່ຫຼັກ 7 ເຖິງເຊໂນ ເຖິງທາງແບ່ງທ່າແຂກ ປູກໄວ້ ໄມ້ຢູຄາລິບຕັສ ປູກໄມ້ສັກ 70 ປີແລ້ວ ຕົ້ນມັນເປັນອູ້ມ ຂາຍຕົ້ນລະ 100,000 ບາດ 200,000 ບາດ. ພວກຫ່າແດກ ພວກໝາບໍ່ແດກ ອັນນີ້ເອົາໄປຂາຍເບິດ ພວກສັດນະລົກອັນນີ້ນະ ມັນຕັດຂາຍເບິດ. ໄມ້ລັດຖະບານເກົ່າປູກໄວ້ ຕັ້ງແຕ່ສະໄໝທ່ານກຸ ວໍລະວົງພຸ້ນ. ນີ້ ບັກໄກສອນມາຂາຍເບິດ ແລ້ວຍັງມາຮ້ອງບ້ານໂພນສິມວ່າເປັນເມືອງໄກສອນພົມວິຫານ. ພີ່ນ້ອງຮູ້ຈັກໄໝ? ບັກໄກສອນມັນເຂົ້າປ່າຢູ່ແຖວດົງຫຼວງນັ້ນນະ ດົງອັນນະ.